ບ້ານຄົນລາວແລ້ວນີ້. ທີ່ດິນເຂົາເຈົ້າ 400 ເອເກີ. ວ້າໂຕ ພີ່ນ້ອງ ລົງມາເບິ່ງໄກ່ລາວ ເຮືອນນ້ອງແກ້ວ ຄົນລາວ ມາຜູກແຂນລູກສາວເພິ່ນແຕ່ງດອງ. ງາມໆ. ໂອ້ ໄກ່ ທີ່ຟາມໄກ່ລາວ ເຂົາຂາຍເດ້. ໂອ້ ກະຕະກະຕະ ມີເຫັດມີຫອນນະ. ປ້າດໂຕ ຈະແມ່ນງາມນະ ປ່າໄມ້ ລາວອ້ອມໄປ ຟາມໄກ່ລາວ ລ້ຽງໄກ່ລ້ຽງຫຍັງ ຄົນລາວແຫຼະນີ້ນະ ບ້ານຄົນລາວຢູ່ນີ້ນະ ມາແຕ່ງດອງເຂົາມື້ນີ້ນະ. ມື້ນີ້ມາແຕ່ງດອງແຕ່ງງານລູກສາວນາງຈັສມິນ ແມ່ແມັກ ພໍ່ຄົນລາວ. ໂອ້ ກົກໄມ້ງາມໆ ພີ່ນ້ອງ. ບໍ່ແມ່ນມາເລາະແລ້ວພີ່ນ້ອງ ມາແຕ່ງດອງເຂົາ ຫາກຍ່າງມາສວນເຂົາ ມາອັນຟາມໄກ່ເຂົາ ຕໍ່ກັບເຮືອນເຂົານີ້ລະ. ເບິ່ງນົກໜູເນາະ ຮ້ອງກະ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 ຢູ່. ເຫັດຫອນກໍມີເດ້ ເຫັດລາຄາແພງຢູ່ນີ້ພີ່ນ້ອງ. ອັນນີ້ເປັນຄົນລາວເຮົານີ້ແຫຼະຊື້ ໃນຟາມເຂົາເຈົ້າ ຟາມໄກ່ ເຂົາເຈົ້າລ້ຽງໄກ່. ໂອ້ ໄປເອົາຫຍ້າມາ ຊື້ຫຍ້າຊື້ຫຍັງ ໄກ່ກໍໂຕໃຫຍ່ໆ ມີຟືນມີດ້ວຍ. ໂອ້ ລາວຕັດກົກໄມ້ເນາະ ລາວເອົາເມຍແມັກ. ໂອ້ ໄກ່ ເບິ່ງ ຊອກເບິ່ງໄກ່ກາລາຫົງເນາະ. ໄກ່ອັນນີ້ບໍ່ບິນເດ້ພີ່ນ້ອງ ນີ້ເດ້ ໂຕໜຶ່ງ 20 ດອນ. ພຸ້ນນະ ໄກ່ຫຼາຍຢູ່ ລາວຂາຍໂຕໜຶ່ງ 20 ດອນ ໄຂ່ແຕ່ລະ 4 ດອນ. ແລ້ວຈັ່ງນັ້ນເຂົາວ່າເຮັດຈັ່ງຊີ້ກໍດີເດ້. ຕັກ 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 ກອກ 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 ກອກ. ນີ້ໄກ່ໄຂ່ ລາວເປັນ USA ໄດ໋ ອັນຫົງແກ້ວ ເມຍລາວກໍເປັນຊູເປີໄວເຊີ. ຕັດກົກໄມ້ເຮັດຟາມໄກ່. ມີເຫັດມີຫອນ ແຕ່ນີ້ຄືວ່າ 4 ເອເກີ ຫຼືວ່າ 400 ເອເກີ ແລ້ວກໍບໍ່ຮູ້ ໃກ້ກັບດົງໝໍຢູ່. ລາວຊິຂະຫຍາຍໄປເລື້ອຍໆຫັ້ນນະ. ມີລົດຂີ່ເຂົ້າມາຕິນີ້. ນີ້ມີທາງລົດເຂົ້າຢູ່ພຸ້ນນະ. ກົກໄມ້ງາມໆ ພີ່ນ້ອງ ຕາສະອອນຫັ້ນນະ. ແຕ່ແມ່ນເຂົາມີພວກນີ້ນະ ເຂົາມີອີ່ຫຼີເນາະ. ລູກສາວກໍຮຽນຈົບໝໍລະ ລູກສາວກໍໄດ້ຈະນຳມາແຕ່ງງານ ຈົບເນີດ. ລູກສາວດຽວ ລູກຊາຍດຽວ ພີ່ນ້ອງ. ປ່າໄມ້ງາມໆເນາະ. ໂອ້ຍ ຊົນລອນຢູ່ພີ່ນ້ອງ ຕາສະອອນເຂົາ ສະອອນເຂົາມີວະ ມີເບິດທຸກຢ່າງຫັ້ນນະໄປ. ເຂົາຊື້ລົດຫຍ້າອັນຂັບເຂົ້າມານີ້ ພຸ້ນນະ ກວ້າງບໍ່ກວ້າງ. ມີເຫັດມີຫອນຢູ່ໃນນີ້ ມີເບິດທຸກເຫັດຫັ້ນນະ ແຕ່ເຂົາກໍບໍ່ເຫັນດອກດຽວນີ້ນະ ແຕ່ເຂົາເກັບໄປຂາຍຢູ່. ເຫັດອັນມັນແພງ ເຫັດໂຕອັນ ອີ່ຫຍັງເຂົາຮ້ອງ ເຫັດອີ່ສັງບໍ. ງາມອີ່ຫຼີ ງາມອີ່ຫຼໍນີ້. ກົກໄມ້ນີ້ນະງາມ ແຕ່ສະອອນຫຍັງວະ ພຸ້ນນະ ສັນລອນຢູ່. ຄັນໂຕເອງເຫັນກໍຈັກວ່າຊິມາຊື້ກໍບໍ່ຈັກ ມັກຢູ່ເດ້ນີ້ ມັກເຂົ້າດົງເຂົ້າປ່ານີ້ ຫາເຫັດຫາຫອນ. ເຂົາເກັບໄປຂາຍເຫັດນີ້ເນາະ ພາວໜຶ່ງ 20 ປາຍຫຼຽນ 30 ຫຼຽນພຸ້ນນະພີ່ນ້ອງ. ເຫັດອັນນີ້ແພງ. ນົກໜູ ໂອ້ຍ ມັກຢູ່ເຢັນໆນະ ຢູ່ນີ້ເຢັນອີ່ຫຼີ. ສະອອນເນາະ ສະອອນເນາະ ສະອອນເຂົາເຈົ້າ ເດັກນ້ອຍຢູ່ ອາຍຸນ້ອຍໆຢູ່ໃນໂຮງແກ້ວນີ້. ກໍເປັນລາວດື້ ກໍລາວຄືກັນນີ້ລະ ຊົນເຜົ່າຊື່ໆ. ວ່າຊິມີມັນບໍ່ໄດ້ຍາກເລີຍ ພີ່ນ້ອງເອີຍ ເຂົາເຈົ້າກໍໄດ້. ເບິ່ງເດີ ກົກໄມ້ງາມອີ່ຫຼີອໍ. ຟາມໄກ່ ຟາມແບ້ ແບ້ຢູ່ໃສ ແບ້ເຂົາ ມີແບ້ 10 ກວ່າໂຕຄືວ່າ. ຫຼືໄດ້ເຫັດເດ້ ນີ້ຄືເຫັດປວກນີ້ນະພີ່ນ້ອງ ເປັນເຫັດປວກເດ້ນີ້ນະ. ເຫັນດອກໜຶ່ງຢູ່ໃນ ຄົນຢຽບໄປຢຽບມາມົນເບິດ. ເຫັດເຟືອງນີ້ກໍຊິມີນີ້ນະ ກອງເຟືອງ ກອງຫຍ້າເຂົາຢູ່ນະ ເຂົາມາໃຫ້ແບ້ເຂົາກິນ. ແບ້ກໍຊິເຂົ້າໄປປ່ານີ້ແຫຼະໄປ. ຄົນຮ້ອງເພງ ບໍ່ແມ່ນກະແຊັດເດີພີ່ນ້ອງ ຄົນມາກິນດອງນີ້ລະ ຮ້ອງເອົາເອງ. ໂອເຄພີ່ນ້ອງ ໂອ້ຍ ສະອອນຫົງແກ້ວມັນຫາເຫັດນັ້ນເຫັດນີ້ໄດ້ ຟາມເຂົາ. ຢາກໄດ້ຢູ່ ແຕ່ຂອງກໍໄດ້ແບບຢູ່ຫ່າງໆ ຈັ່ງຊີ້ດີ ແຕ່ພໍມັນມາຊື້ປ່າໄມ້ມັນກໍອຸດົມສົມບູນ. ຊ່ວງປານນີ້ກໍບໍ່ເຫັນເຫັດບໍ່ນີ້ນະ ຊິຢາກເບິ່ງເຫັດນີ້ນະ ເຂົາໄປເກັບຢູ່ຊົນໆ ພຸ້ນບໍ່ ມີເຫັດຮອນຄອນຂວາງກໍເດ້. ອັນບອກໃຫ້ພີ່ນ້ອງມາເກັບຢູ່ ມັນຫາກບໍ່ໄດ້ມີໃຜມາດອກ ໝາມັນມີ ໝາມັນດຸ ໝາຢູ່ນີ້ເກັ່ງ. ດູ ສວນປ່າໄມ້ປ່າຕອກ ກົກແບ້ ກົກ ເຂົາເຈົ້າລ້ຽງແບ້ນຳເດ້ ຂາຍແບ້ກໍໄດ້ຫຼາຍຢູ່ດອກ ໂຕໜຶ່ງກໍຫຼາຍຮ້ອຍເດີ. ໂອເຄພີ່ນ້ອງ ຊິອັນນັ້ນກໍບໍ່ໄດ້ໄກຈາກເມືອງໃດນີ້ ກໍບໍ່ໄດ້ໄກຈາກເມືອງ ໂຮງໝໍກໍຢູ່ໃກ້ໆ ນັ້ນແຫຼະ ຕໍ່ກັນ. ຈ້າງເຂົາເຈົ້າໄປຂາຍແສນສອງແສນບໍ່ນີ້ ດິນນີ້ ເຂົາຊື້ຈະແມ່ນເຂົາໄດ້ດັບໄດ້ດີເດ້ນີ້. ປ້າດ ໂຕຂາຍຕົ້ນໄມ້ນີ້ກໍບໍ່ແມ່ນງ່າຍ ໄດ້ເງິນໄດ້ຄຳນະພີ່ນ້ອງ. ພວກເຂົາເຮັດຫຍັງກໍເກີດ ເດັກນ້ອຍຢູ່ນີ້. ໂອເຄ ຢູ່ດີມີແຮງພີ່ນ້ອງ ບາຍເນາະ ມາຊົມສວນດອກຟາມໄກ່ຂອງຫົງແກ້ວເຂົາ ມື້ນີ້ນະ ມາດອງນຳ.